JC ລຸ້ນໃຫຍ່ເລີຍ JAC ລຸ້ນໃຫຍ່ ເທີໂບຂາດເນາະ. ຍັງຊິມານຳຄືນຢູ່ວ່າ ເປັນຫຍັງແກນເທີໂບມັນຄືຂາດ. ໂຕນີ້ເຂົາປ່ຽນມາໃໝ່ເນາະ ຂາດເລີຍແກນ ໃບພັດ ໄປໃສ່ໃບພັດ ເພາະວ່າຮູ້ແລ້ວວ່າເປັນຫຍັງມັນຕ້ອງຂາດໄວ ນ້ຳມັນບໍ່ມາລ້ຽງແກນເນາະ. ຈະຊິໄປນຳຫາຢູ່ວ່າມັນຕັນບ່ອນໃດ ເປັນສາເຫດຫຍັງນ້ຳມັນຄືບໍ່ມາລ້ຽງແກນເນາະ ຊິນຳຫາສາເຫດຢູ່ໂຕນີ້. ສະບາຍດີຕອນເຊົ້າໜ້ອຍເນາະ ມາຕໍ່ຄລິບທີ່ວ່າ JMC ເນາະ ນ້ຳມັນບໍ່ໄປເທີໂບ ຮູ້ອາການແລ້ວເນາະ. ນີ້ເນາະ ນັອດໂຕນີ້ມັນຈະເຂົ້າເທີໂບ ເຂົ້າໄປເທີໂບເນາະ ເພາະວ່ານ້ຳມັນ ເປັນຮູນ້ຳມັນເຂົ້າມາເທີໂບ. ແຕ່ວ່າຈຸດສຳຄັນຄືໜຶ່ງ ຊ່າງເຂົາເອົາສະວິດຈຸ້ມໄປຕິດ ປິດໄວ້ເນາະ ປິດຮູໄວ້ ປິດຮູໄວ້ ເພາະວ່າບໍ່ໃຫ້ນ້ຳມັນເຂົ້າໄປລ້ຽງແກນເທີໂບ. ບໍ່ຮູ້ວ່າທີ່ເຂົາເຮັດ ເຂົາເຮັດເພື່ອຫຍັງເນາະ. ມື້ນີ້ຊິມາແກ້ ຫຼືວ່າເຮັດບໍ່ໃຫ້ລົດຄວັນບໍ່ຊັ້ນເນາະ ເທີໂບຂາດແລ້ວ ມັນເຫຼືອບໍ່ຊັ້ນເນາະ. ນີ້ ສະວິດຈຸ້ມປິດເລີຍ ນ້ຳມັນບໍ່ໄປລ້ຽງແກນ ເທີໂບຂາດເລີຍເນາະ. ຊື້ມາຈັກ 10 ໜ່ວຍນີ້ກໍແມ່ນເບິດ 10 ໜ່ວຍແລ້ວນັ້ນນີ້ ນ້ຳມັນບໍ່ໄປລ້ຽງແກນເນາະ ມັນກໍຕ້ອງຂາດ ເພາະຄວາມຮ້ອນມັນສູງ ເທີໂບມັນຄວາມຮ້ອນສູງເນາະ ເພາະວ່າມັນຕິດຢູ່ທໍ່ໄອເສຍ. ກ່ຽວຄວາມຮູ້ໜ້ອຍໜຶ່ງເນາະ ກ່ຽວກັບຜູ້ທີ່ເຂົາຜິດນີ້ ເຂົາເຮັດຈັ່ງໃດ ຫຼືວ່າຊິຍ້ອມແມວຂາຍບໍ່ ຫຼືຈັ່ງໃດເນາະ ເພາະວ່າລົດນີ້ເຂົາຊື້ມາ